ມາເທສເລົ້າໃໝ່ເນາະ ເກັບສຽງໃໝ່. ເກັບສຽງນີ້ຖືວ່າງຽບເລີຍເນາະ ງຽບສຸດໆເລີຍເນາະ. ເກັບສຽງ FR5 ຕົວນີ້ເນາະ ໃຫຍ່ 4 ເຊັນເນາະ. ເລົ້າກໍເປັນເລົ້າລັອດໃໝ່ທີ່ວ່າມາໃໝ່ໂຕໂພລີກອນທີ່ເຮົາແກ້ກ່ຽວມາເນາະ ປັບອັບເກຣດກ່ຽວໜ້ອຍໜຶ່ງເນາະ. ດຽວໄປເບິ່ງກຸ່ມນຳກັນເນາະ. ອັນນີ້ເປັນກຸ່ມທີ່ວ່າເຮົາເທສລູກສາມລຸ້ນເນາະ. ຕົວນີ້ຕັ້ງກ້ອງເນາະ. ເບື້ອງຕົ້ນຫັ້ນຂ້າພະເຈົ້າຍິງມັນສອງລູກຢູ່ນີ້ເນາະ ວ່າຊິປັບມາໃສ່ຢູ່ນີ້ເນາະ ຫຼົງປັບຜິດດ້ານເນາະ ປັບຂຶ້ນ ຕົກພີ້ເນາະ. ຫຼັງຈາກນັ້ນເຮົາມາປັບໃສ່ນີ້ສອງລູກເນາະ ໃສ່ຍິງໄປນີ້ຫ້າລູກນີ້ເນາະ. ອັນນີ້ຕັ້ງກ້ອງເນາະ ຕົວນີ້ເນາະ ລູກຫົວໂດມ 18 ເກນ 5.50 ຕົວນີ້ເນາະ. ຖືວ່າໂອເຄເນາະ ກຸ່ມຢູ່ນີ້. ແລ້ວວັນນີ້ຂ້າພະເຈົ້າໄປໃສ່ເປັນລູກຫົວໂດມອີກເນາະ ຫົວໂດມອີກສີ່ລູກເນາະ ຢ່າງລະສີ່ລູກ ເປັນລູກສະຫຼັກ ລູກສະຫຼັກໃນມອນສເຕີເນາະ. ຕົວນີ້ນີ້ໂດນເອົາມາລູກໜຶ່ງເນາະ. ຂ້າພະເຈົ້າຄິດວ່າຖ້າວ່າຍິງລູກ 18 ເກນ 50 ນີ້ ລົມຢາກແຮງເນາະ ລົມຄ່ອນຂ້າງແຮງ ຢາກປິວເນາະ ລູກນີ້. ອັນນີ້ກໍຖືວ່າສີ່ລູກ ຖືວ່າໜຶ່ງ ສອງ ສາມ ສີ່ເນາະ. ຕົວນີ້ອອກມາຄ່ອນຂ້າງໄກກວ່າໝູ່ ແຕ່ນີ້ກໍລູກຮູກໍຕິດກັນເລີຍເນາະ ຮູຕິດກັນເລີຍນີ້ເນາະ. ແລ້ວມາຍິງລູກມອນສເຕີເນາະ ມອນສເຕີກັບເຫຼືອງເດີເນາະ ກັບເຫຼືອງຈະເປັນລູກ 19 ເນາະ 19 ລູກກັບເຫຼືອງນີ້ ສີ່ລູກເນາະ. ຖືວ່າຮອຍຮູເກົ່າຢູ່ນີ້ນີ້ສາມເນາະ ອອກມານີ້ລູກໜຶ່ງເນາະ. ແລ້ວມາຍິງລູກສະຫຼັກເນາະ ສະຫຼັກເປັນ 52 21 ເກນເນາະ ສີ່ລູກນີ້ກໍໄດ້ເນາະ. ຢູ່ນີ້ສາມລູກເນາະ ແລ້ວມາອອກມານີ້ລູກໜຶ່ງເນາະ ເຄິ່ງກາງເປົ້າເລີຍເນາະ. ອັນນີ້ນ້ອຍໆ ເຂົາເຈົ້າເຫັນເນາະ ປະມານນ້ອຍກວ່າປາຍກ້ອຍເນາະ. ອັນນີ້ເປັນເລົ້າທີ່ວ່າເຮົາອັບເກຣດກ່ຽວມາໃໝ່ເນາະ ເປັນເລົ້າໂປລີກອນເດີເນາະ ເລົ້າໂປລີກອນ. ຖືວ່າເຮົາຮັບປະກັນໃຫ້ທັງລູກສະຫຼັກເນາະ ລູກຫົວໂດມ ລູກມອນສເຕີເນາະ ຖືວ່າກຸ່ມໂອເຄ ກຸ່ມດີເລີຍເນາະ. ແຕ່ວ່າມັນທັງນີ້ທັງນັ້ນກໍຂຶ້ນກັບເຮົາປັບຕັ້ງລົມອີກເນາະ ຄືຂ້າພະເຈົ້າຕັ້ງລົມແຮງນະ ເຮົາໄປຍິງລູກເບົາເນາະ ຖ້າຍິງລູກ 20 ເກນ ຫຼືວ່າ 52 54 ນະ ຮັບປະກັນກຸ່ມດີກວ່າລູກ 5.50 18 ເກນນີ້ແນ່ນອນເນາະ. ອັນນີ້ກໍເປັນລູກ 19 ເກນນີ້ເນາະ 52 ຕົວນີ້ເປັນລູກກັບເຫຼືອງເນາະ ລູກຫວຽດເນາະ. ຕົວນີ້ເປັນລູກສະຫຼັກເນາະ ຕົວນີ້ເນາະ. ນີ້ກໍຖືວ່າຢ່າງລະສີ່ນັດເນາະ ສີ່ນັດ ກໍຖືວ່າບໍ່ຂີ້ຮ້າຍເນາະ ໄດ້ກິນສ່ຳນີ້ເນາະ. ໄປຍິງ ອັນນີ້ຂ້າພະເຈົ້າເຮັດກຸ່ມປະມານບໍ່ໄກເນາະ 16 17 ແມັດເນາະ. ຖ້າຖືກສ່ຳນີ້ແລ້ວ ໄປຍິງປະມານ 50 ແມັດລົງມາ ຂ້າພະເຈົ້າບອກໂລດນະ ກຸ່ມນີ້ປາຍມືໂປ້ມືປິດໄດ້ເນາະ ສ່ຳນີ້ເນາະ.